ໄດ້ນ້ຳມັນອັນນີ້ກໍລາຄາໜຶ່ງຕຸກນີ້ປະມານ 70,000 ກີບເນາະ. ຢູ່ບ້ານຄົນອື່ນກໍຊິໄດ້ບໍ່ໂຕນີ້ບໍ່? ແຕ່ຮູ້ສຶກວ່ານ້ຳມັນນີ້ຄືມັນຈາງໆເນາະ. ສະຫວັດດີຕອນເຊົ້າເນາະ, ຕອນນີ້ກໍຫາກະຕື່ນນອນ. ຕອນນີ້ກໍໄດ້ປະມານ 5 ໂມງເຄິ່ງເນາະ, 5 ໂມງເຄິ່ງ ຫຼື 5 ໂມງເຊົ້າ, 5 ໂມງເຄິ່ງ. ຕື່ນແຕ່ 4 ໂມງແລ້ວເນາະ, ແລ້ວກະນຸ່ງເຂົ້ານຸ່ງເຄື່ອງ ແລ້ວກະຊິມາໃສ່ນ້ຳມັນລົດເນາະ. ບໍ່ມີນ້ຳມັນ ຊິໄປເລາະໄປຫານ້ຳມັນແຕ່ເຊົ້າ. ເອົາມາເບິ່ງນຳກັນເນາະ, ເຮົາຊິໄປຫານ້ຳມັນນີ້ ເຮົາຊິໄດ້ຢູ່ບໍ່ເນາະ. ເພາະວ່າຕ້ອງລຸກແຕ່ເຊົ້າແລ້ວຫາເບິ່ງກະຕຸກມາເກັບນ້ຳມັນພີ່ນ້ອງ. ອັນນີ້ເນາະ ຕ້ອງລຸກແຕ່ເຊົ້າໄປເບິ່ງນ້ຳມັນ ແລ້ວກໍໄປຫານ້ຳມັນ ຈັກຊິໄດ້ຫຼືບໍ່. ເຮົາຊິຊື້ໄວ້ກັກຕຸນໄວ້ນຳນີ້ເນາະ, ແລ້ວກໍເທື່ອຊິໃສ່ລົດໃສ່ຫຍັງນຳ. ນີ້ຕົງນີ້ເຖິງຈະເຊາະມືດ ຊິເລາະຫາແຕ່ລະປ້ຳ ແຕ່ລະປ້ຳ. ຍັງມືດຢູ່. ນີ້ເອົາລົດຈັກຕົວນີ້ກ່ອນ. ນີ້ເພິ່ນໃສ່ນ້ຳມັນຫຼາຍເນາະ. ອໍ ເປັນແຖວໆຕໍ່ກັນເນາະ. ຖາມວ່າສັ່ງຍັງບໍ່ເນາະ? ອ້າວ ປິດແລ້ວ. ເສັດບາດນີ້ ນີ້ບໍ່? ພີ່ນ້ອງ ນ້ຳປ້ຳນີ້ປິດເນາະ ຄືຊິບໍ່ມີນ້ຳມັນ. ມີບໍ່ວະ ນ້ຳມັນເອັດຊັງວະ? ເອົາໄວ້ນີ້ກ່ອນເວີຍ ເຂົາເຈົ້າກໍໄປກັກຕຸນນີ້. ລົດເຕັມ ພຸ້ນກະ ແມ່ນໆ ບໍ່ທັນເປີດ. ເປີດແລ້ວບໍ່? ຍັງໆ ແລະ ຄືຊິຍັງຈັກໜ້ອຍລະ. ເຈົ້າຊິຊື້ຄືສວນບໍ່? ເອັດຊັງບໍ່ມີບໍ່ຢູ່ນີ້? ຈັ່ງວ່າລະ ອັນນັ້ນລະຂ້ອຍວ່າ ຊິມາຖາມເອັດຊັງ ຊ່າງຄັນບໍ່ມີຊິໄປພຸ້ນ ຫັ້ນເຖິງ ອັນນັ້ນ ຢູ່ລຸ່ມຈັກມີຫຼືບໍ່ເນາະ? ຈັ່ງວ່າ. ໂອ້ ໄປແຈ້ງຈາງປາງແລ້ວຕອນນີ້ ຍັງບໍ່ທັນເປີດຢູ່. ເອັດຊັງຄືຊິບໍ່ມີ ລ່າສຸດກໍວ່າເອັດຊັງບໍ່ມີ. ດຽວຫາປ້ຳຢູ່ລຸ່ມກ່ອນ. ນີ້ ນີ້ກໍເລາະໄປພຸ້ນເນາະ ເລາະໄປລົງຢູ່ພຸ້ນ ລົດກໍຖ້ວມແຖວຢູ່. ໝໍນີ້ກໍຍັງໄປຖ່າຍຢູ່ເພິ່ນເດີ. ໂອ້ຍ ບໍ່ໄດ້ເວີຍ ນີ້ພໍ່ນີ້ກໍໄປນຳກັນເນາະ. ໂອ້ ມືດໝອກໜາວເວີຍມື້ນີ້ ໜາວແຮງ ເທິງໜາວເທິງຫຍັງ ແຕ່ວ່າມີແຕ່ປ້ຳ ປຕທ ເນາະ ຄົນມາຫຼາຍເນາະ ແຕ່ປ້ຳຢູ່ລຸ່ມນີ້ຄືຊິບໍ່ແຫຼະ ບໍ່ມີ. ປ້ຳນີ້ກໍປິດອີກ. ໜ້າຈະມີ ເຫັນຢູ່ ໜ້າຈະມີຢູ່. ເດ້ໆ ໜ້າຈະມີ ໜ້າຈະມີ ໜ້າຈະມີ. ໂອ້ຍ ໃຊ້ລົດບໍ່ໄດ້ບໍ່ວະ? ຄືຊິບໍ່ໄດ້ເອີຍ. ເພິ່ນກໍບໍ່ມີປ້ຳເນາະ ມີແຕ່ປ້ຳດຽວ. ປ້ຳນີ້ເປີດ. ອົາໃສ່ລົດບໍ່ໄດ້ບໍ່ວະ? ເອົາໃສ່ລົດບໍ່ໄດ້ບໍ່? ຕ້ອງໃສ່ກະຕຸກແມ່ນບໍ່? ດຽວນີ້ຕ້ອງຫາກະຕຸກແລ້ວດຽວນີ້ນະ. ເຮົາຍັງບໍ່ທັນເປີດເນາະ ຕ້ອງຫາກະຕຸກກ່ອນ ໃສ່ກະຕຸກ ບໍ່ມີເນາະ. ເຮັດບໍ່ມີ. ຫາກະຕຸກກ່ອນ ຫາກະຕຸກມາໃສ່. ເຫັນກະຕຸກລະ. ນີ້ເຫັນກະຕຸກແລ້ວເນາະ ນີ້ ນີ້ເຫັນກະຕຸກແລ້ວ ຊິໃສ່ນ້ຳມັນໃສ່ກະຕຸກນີ້. ໄປ ບາງເທື່ອຊິໝານຢູ່ນີ້. ເອົາ ເບິ່ງກັນ ລຸຍ. ອັນນີ້ 70,000 ເນາະ ປ້ຳນີ້ເນາະ. ເນຍ ຢູ່ໜຶ່ງຕຸກເນາະ ໜຶ່ງການເນາະ. ນີ້ ໄດ້ນ້ຳມັນອັນນີ້ກໍລາຄາໜຶ່ງຕຸກນີ້ປະມານ 70,000 ກີບເນາະ. ຢູ່ບ້ານຄົນອື່ນກໍຊິໄດ້ບໍ່ໂຕນີ້ບໍ່? ແຕ່ຮູ້ສຶກວ່ານ້ຳມັນນີ້ຄືມັນຈາງໆເນາະ. ມັນເປັນສີໃສໆ ພີ່ນ້ອງ 70,000. ຂ້ອຍວ່າຊິໃສ່ຢູ່ປ້ຳນີ້ ເຂົາບໍ່ໃຫ້ໃສ່ເນາະ ເພາະວ່າເຂົາປິດ ແລ້ວເຂົາໃສ່ກະຕຸກໃຫ້ເຮົາ ເຂົາໃສ່ກະຕຸກແລ້ວເຂົາກໍອັນນັ້ນມາໃຫ້ເຮົາ 70,000 70,000 ນີ້ມັນໜ້ອຍໂພດ ແຖມໄດ້ນ້ຳມັນບໍ່ໄດ້ຄຸນນະພາບເອງເນາະ. ເບິ່ງເນາະ ຄືວ່າສີແບບອອກຈາງໆເວີຍ. ປົນນ້ຳໃຫ້ເຮົາ ກໍຢ້ານວ່າບໍ່ຈັກຍັງປົນແນວອື່ນ ແອລກໍຮໍຍັງບໍ່ຈັກ. ຮູ້ສຶກວ່າມັນຈາງ. ນີ້ລາຄາ 70,000 ກີບເນາະ ຕຸກລະນີ້ 70,000 ກີບ. ຢູ່ບ້ານຄົນອື່ນນີ້ຈັກປະມານເທົ່າໃດ ຢູ່ບ້ານພໍ່ແມ່ພີ່ນ້ອງຈັກເທົ່າໃດເນາະ ແຕ່ວ່າຢູ່ບ້ານຂ້ອຍນີ້ 70,000. ປ້ຳອັນນັ້ນມາໄດ້ແນວໜຶ່ງເນາະ ແຕ່ວ່າໄດ້ແຕ່ 70,000 ເນາະ. ແຕ່ວ່າປ້ຳ ບາງປ້ຳນີ້ກໍຊິໄດ້ຫຼາຍກວ່ານີ້ ບາງປ້ຳກໍບໍ່ເນາະ. ມື້ນັ້ນກໍໃສ່ 100,000 ກໍໄດ້ສ່ຳນີ້ເນາະ. ອັນນີ້ກໍຊິໄລ່ສະເລ່ຍກໍລິດໜຶ່ງເນາະ ລິດໜຶ່ງ 70,000 ສະເລ່ຍກໍໄດ້ ໂອ້ ລິດໜຶ່ງນີ້ແມ່ນບໍ່ວະ ຮອດບໍ່ 2 ລິດຕຸກອັນນີ້ ໃສ່ແລ້ວເຂົາຂຽນ ລິດເຄິ່ງເນາະ ລິດເຄິ່ງນີ້ ລິດເຄິ່ງນີ້ເຮົາກໍຕັດອອກໄດ້ລິດໜຶ່ງເລີຍ ລິດໜຶ່ງ ລິດໜຶ່ງໄດ້ 70,000 ນີ້ 70,000 ພີ່ນ້ອງ. ນີ້ແຫຼະ 70,000 ນ້ຳມັນກໍນ້ຳມັນຈາງໆເນາະ ນ້ຳມັນກໍນ້ຳມັນແບບ ຄືວ່າຮູ້ສຶກຈາງໆ ມັນບໍ່ໄດ້ ມັນແມ່ນຢູ່ບໍ່ນ້ຳມັນນີ້ ຊິໃສ່ໄດ້ບໍ່ລົດນີ້? ເອົາໄປມາຟອງໆເວີຍ. ເອົາ ຈັ່ງໃດກະ ມື້ນີ້ກະໝານຢູ່ໜ້ອຍໜຶ່ງເນາະ ໄປແຕ່ເຊົ້າກໍເລີຍທັນ ໄດ້ນ້ຳມັນການໜຶ່ງ ຕຸກໜຶ່ງ ກໍເລີຍ ຈັ່ງໃດກະຂໍຂອບໃຈທ່ານຜູ້ຊົມເນາະ ທີ່ຮັບຊົມ. ຈັ່ງໃດກະຂໍບາຍບາຍເນາະ ຄລິບໜ້າພົບກັນໃໝ່.